ໂອ້ ທຸກຄົນ ມາເບິ່ງກຳລັງແຕ້ມກັນທຸກຄົນ ຄົນຫຼາຍເສຍຂອງຝາກ ຂອງຝາກມາກ ໂອ້ ຫຼໍ່ເນາະ ຫຼ້າເນາະ ເພິ່ນວ່າໄດ໋ ໂທ້ ຢ່າໄປ ຄັກຫຼາຍ ຄັກຫຼາຍທຸກຄົນນີ້ ເຂົ້າໜ້າໜອງຂອງຜູ້ອື່ນ ຢ່າ ບາດສະແດງນີ້ຊິແບບໃດເນາະ ແຮງຫຼໍ່ກວ່ານີ້ເນາະ ຕໍ່ໜ້າໝູ່ເຈົ້າຍັງຊິໄດ້ອີກ ໄມ້ນີ້ຖືເຮັດຫຍັງໄມ້ນີ້ຫາ ໂຕນີ້ບໍ່ຊິສະແດງຫາ ໂອ້ ທຸກຄົນນີ້ ຮະ ໂອ້ ຖັງບັ້ງທຸກຄົນເອີຍ ຖ້າເບິ່ງທຸກຄົນ ຖັງບັ້ງເພິ່ນວ່າ ທຳຊົ່ວກໍໄດ້ຊົ່ວ ທຳບາບກໍໄດ້ບາບ ພວກພີ່ນ້ອງເນາະ ກໍຄືເວົ້າໄປແລ້ວພີ່ນ້ອງເອີຍເນາະ ບຸນກຸສົນທີ່ຕົນສ້າງກຳທາງທຳມະ ໂຈນບໍ່ນຳເອົາ ສ່ວນວ່າບັ້ງອັນນີ້ຈັກຊິເປັນບັ້ງຫຍັງທຸກຄົນ ໜ້າຈະເປັນບັ້ງພີງຫຼືບັ້ງຫຍັງທຸກຄົນເອີຍ. ກໍເພິ່ນໄດ້ມາແລ້ວພີ່ນ້ອງເນາະ ກໍເພິ່ນວ່າ ຕັ້ງຈິດມາແຕ່ໃຈ ຕັ້ງໃຈມາແຕ່ບ້ານ ແລ້ວຕ້ອງມາກອກມາໂມ 1,000 2,000 ກໍບໍ່ໄດ້ເປັນຫຍັງພີ່ນ້ອງເອີຍ ຕາມແຕ່ໄດ້ແຕ່ມີ. ສະບາຍດີ ສະບາຍດີ ໂອ້ ຄັກຫຼາຍ ຄັກຫຼາຍເນາະ ໂອ້ ຖືວ່າຢ້ຽມ ສຸດຍອດເລີຍທຸກຄົນ ຢ້ຽມຍອດເລີຍທຸກຄົນ ທຸກຄົນເບິ່ງ ເພິ່ນຊິສະແດງກັນແບບນີ້ແຫຼະທຸກຄົນ ຖືວ່າອອກລວດລາຍສີໄມ້ລາຍມື ແບບລວດລາຍນະທຸກຄົນ ແບບກໍມວຍເພິ່ນເຮັດນະ ໂອ້ ຄັກຫຼາຍທຸກຄົນ ມາເບິ່ງ ສະເພາະຊົນເຜົ່າບຣູເພິ່ນທຸກຄົນ ຖືວ່າເຮົາກໍບໍ່ເຄີຍເຫັນ ຖືວ່າແປກທີ່ສຸດ ໜຶ່ງດຽວໃນ ສປປ ລາວ ທຸກຄົນ. ອາກາດທັກທາຍສະບາຍດີພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນ ໃນບັນຍາກາດຍາມສວຍຕອນນີ້ທຸກຄົນ ມື້ນີ້ມາບຸນ ງານບຸນກະບອງໃຫຍ່ທຸກຄົນ ທີ່ບ້ານໂພນງາມ ເມືອງອາດສະພອນທຸກຄົນ ເດີນທາງມາໄກທີ່ສຸດພີ່ນ້ອງເອີຍ ແຕ່ວ່າດັນດົນມາຈົນຮອດທຸກຄົນ ຢາກເຫັນ ເພາະວ່າບໍ່ເຄີຍເຫັນຈັກເທື່ອ ໄດ້ຍິນເພິ່ນສາເພິ່ນລືວ່າວັດທະນະທຳເພິ່ນແບບແປກ ຊົນເຜົ່າບຣູຫັ້ນທຸກຄົນ ຕອນນີ້ກໍໃກ້ຊິຮອດ ໄດ້ຍິນສຽງອັນໂທລະໂຄ່ງທຸກຄົນ ເພິ່ນຈັດງານທາງໜ້າພຸ້ນ ອາດຈະແມ່ນທຸກຄົນເອີຍ ຕອນນີ້ກໍມາຮອດຈຸດໝາຍປາຍທາງທຸກຄົນ ອັນນີ້ເປັນທາງເຂົ້າບ້ານທຸກຄົນ ພຸ້ນທາງເພິ່ນ ບ້ານເພິ່ນທຸກຄົນເອີຍ ມາເບິ່ງ ໂອ້ ລຽນສາຍລາຍກົກພ້າວທຸກຄົນ ມາເບິ່ງບັນຍາກາດມື້ນີ້ກໍດີ ແບບທຳມະຊາດສວຍງາມທຸກຄົນ ໄປເບິ່ງນຳກັນເລີຍທຸກຄົນ ໄປ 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 ໄປ. ທຸກຄົນ ຕອນນີ້ເຮົາກໍໄດ້ຮອດທີ່ງານແລ້ວທຸກຄົນ ບ້ານໂພນງາມທຸກຄົນ ເມືອງອາດສະພອນ ງານກະບອງໃຫຍ່ ມາເບິ່ງຄົນກຳລັງຫຼັ່ງໄຫຼ ບັນດາພີ່ໆນ້ອງໆເຮົາທຸກຄົນເອີຍ ຕອນນີ້ມາກໜ້າຫຼາຍຕາວ່າຮີດຄອງປະເພນີເພິ່ນເຮັດທາງນີ້ມັນເປັນແນວໃດພີ່ນ້ອງ ຕອນນີ້ກໍປະມານທ່ຽງແລ້ວ ຕອນນີ້ທຸກຄົນເອີຍ ມາເບິ່ງ ໂອ້ ຊາວບ້ານກຳລັງຫຼັ່ງໄຫຼ ທຸກຄົນເຂົ້າໄປ ນັກຟ້ອນນັກສະແດງ ທຸກຄົນໄປເບິ່ງນຳກັນທຸກຄົນ. ທັກທາຍສະບາຍດີທຸກຄົນ ຕອນນີ້ກໍມາຢູ່ທີ່ວັດບ້ານໂພນງາມ ເມືອງອາດສະພອນທຸກຄົນ ເປັນງານກະບອງໃຫຍ່ທຸກຄົນ ມື້ນີ້ກໍມື້ເພິ່ນສະແດງການຟ້ອນ ແລະທຸກຄົນ ນັກຟ້ອນນັກສະແດງກໍມາເບິ່ງຂອງເຄື່ອງຢູ່ຂອງຂາຍທຸກຄົນ ເຕັມໄປເບິດທຸກຄົນເອີຍ ມາເບິ່ງ ອັນນີ້ໜ້າຈະແມ່ນນັກສະແດງນີ້ ໂອ້ ສະບາຍດີ ມີແຕ່ຜູ້ງາມໆ ຊິຟ້ອນບໍ່ນີ້ຫາ ຍັງບໍ່ທັນຟ້ອນບໍ່? ໂອ້ ກຳລັງ ກຳລັງເນາະ ສູ້ໆ ສູ້ໆ ໂອ້ ໜ້າຈະແມ່ນນ້ອງນັກຮຽນທຸກຄົນ ເອົາໄປເຂົ້າໃນທຸກຄົນ ໄປເບິ່ງຢູ່ໃນວ່າມີຫຍັງແດ່ທຸກຄົນ ທີ່ແບບວ່າວັດທະນະທຳອັນແປກທີ່ສຸດຫັ້ນນະທຸກຄົນເອີຍ ໄປເບິ່ງນຳກັນທຸກຄົນ ບັດນີ້ມາເບິ່ງກັນທຸກຄົນ ວັດທະນະທຳບ້ານໂພນງາມ ເມືອງອາດສະພອນ ເປັນຊົນເຜົ່າບຣູທຸກຄົນ ຕອນນີ້ມາເບິ່ງເພິ່ນແຕ່ງເຄື່ອງ ໜ້າຈະແມ່ນນັກສະແດງແຫຼະທຸກຄົນ ອັນນີ້ເພິ່ນຈະມາສະແດງ ໂອ້ ທຸກຄົນເອີຍ ເປັນແພທຸກຄົນ ໄປເບິ່ງກັນທຸກຄົນ ເພິ່ນເຮັດຫຍັງອັນນີ້ ເບິ່ງນຳກັນທຸກຄົນ ມາຫຍັງອັນນີ້ ຂາຍບໍ່ນີ້ຫາ? ບໍ່ ເພິ່ນແຈກເອົາໂລດ ເພິ່ນແຈກນະ ແມ່ນ ເພິ່ນມາແຈກ ໂອ້ 250,000 250,000 ໂອ້ ແຈກໄປເລີຍ ແຈກ 250,000 ບໍ່ແຈກນີ້ ແມ່ນ 200,000 ແຈກໄປເລີຍ ເພິ່ນຂາຍທຸກຄົນ ເພິ່ນເວົ້າຫຍອກ 250,000 ທຸກຄົນ ມາເບິ່ງກັນທຸກຄົນ ມີແຕ່ຜືນງາມໆ ທຸກຄົນ ເປັນແພທຸກຄົນ ສີໄມ້ລາຍມື ສີໄມ້ລາຍມືທຸກຄົນ ວັດທະນະທຳ ເປັນບ້ານໂພນງາມບໍ່ນີ້ຫາ? ບ້ານ ມາຈາກປົງປາໜາມ ປາໜາມ ປົງປາໜາມບໍ່? ແມ່ນ ອັນບ້ານເຮັດງານນີ້ຫັ້ນໃດ? ແຕ່ສະເພາະໃນບ້ານອັນນີ້ຫັ້ນໃດ ບ້ານປົງປານາມບໍ? ອັນນີ້ຮະ ບ້ານໂພນງາມ ບ້ານໂພນງາມບໍ? ໂອ້ ໂດຍ ພວກຂາຍນີ້ມາແຕ່ ອໍ ໄປເບິ່ງກັນທຸກຄົນ. ຕອນນີ້ເຮົາໄປເບິ່ງຕໍ່ໄປ ມາເບິ່ງຮີດຄອງປະເພນີທຸກຄົນ. ທາງນີ້ກໍຈະເປັນກະບອງໃຫຍ່ທຸກຄົນ ສາມສີ່ອັນທຸກຄົນ. ຕອນນີ້ເພິ່ນກໍກຳລັງເຂົ້າພິທີທາງນັ້ນທຸກຄົນ. ພຸດທັງ ສະລະນັງ ຄັດສາມິ. ແຕ່ວ່ານັກສະແດງເພິ່ນໜ້າຈະຍັງບໍ່ທັນສະແດງທຸກຄົນ ມີແຕ່ຈະພາທຸກຄົນມາເບິ່ງ ສັງຄັງ ອັນທາງວັດວ່າເພິ່ນເຮັດແບບໃດ. ໄປທຸກຄົນ ໄປເລາະເບິ່ງນຳກັນທຸກຄົນ ວັດທະນະທຳທາງບ້ານໂພນງາມເປັນຊົນເຜົ່າບຣູທຸກຄົນ ວ່າແປກບໍ່ທຸກຄົນ ຫຼືວ່າແນວໃດທຸກຄົນ ໄປເບິ່ງນຳກັນເລີຍທຸກຄົນ. ທາງນີ້ກໍຈະເປັນຂາຍເສື້ອຜ້າໜ້າແພທຸກຄົນ. ໂອ້ ເຂົ້າໂຄບ ຫຼັກໆກໍເປັນເຂົ້າໂຄບທຸກຄົນເອີຍ. ເປັນເຂົ້າໂຄບບໍ່? ໂອ້ ເປັນເຂົ້າໂຄບ ເຂົ້າໂຄບ ເປັນເຂົ້າໂຄບ ໄປເບິ່ງນຳກັນທຸກຄົນ. ແຕ່ວ່າເພິ່ນກໍຊິເລີ່ມສະແດງແລ້ວທຸກຄົນ ຈັກໜ້ອຍອີກບໍ່ດົນທຸກຄົນ. ໄປເລາະເບິ່ງນຳກັນທຸກຄົນ. ເນາະ ອັນນີ້ແຫຼະພີ່ນ້ອງເນາະ ເຮືອນສາມຊັ້ນ ສີ່ຊັ້ນ ສີ່ພັດທະນາເນາະ ເພິ່ນວ່າ ໄປໆ ທຸກຄົນ ໄປເລາະເບິ່ງທາງນັ້ນອີກທຸກຄົນ ວ່າມີຫຍັງແດ່ ສິ່ງທີ່ແປກຫັ້ນນະ. ມາເບິ່ງນຳກັນພີ່ນ້ອງ ບ່ອນເພິ່ນຈັດງານ. ໂອ້ ທຸກຄົນເອີຍ ອັນນີ້ນາງຍໍເນາະ ໄຊຍະວົງເນາະ ບ້ານສົມໂພ 20,000 ກີບ. ມາເບິ່ງນຳກັນພີ່ນ້ອງ ກີບນາງ ມາເບິ່ງທາງນີ້ທຸກຄົນ ເປັນກະບອງໃຫຍ່ທຸກຄົນ ທີ່ໄວ້ເພິ່ນຈະຈູດມື້ອື່ນເຊົ້າທຸກຄົນ. ແຕ່ວ່າມື້ນີ້ເພິ່ນບໍ່ໄດ້ຈູດທຸກຄົນ ມື້ອື່ນເຊົ້າໜ້າຈະເປັນຕອນຄ່ອນຊິແຈ້ງທຸກຄົນເອີຍ ຕາມໄດ້ຍິນເພິ່ນເວົ້າທຸກຄົນ. ມາເບິ່ງດູນີ້ ໂອ້ ເພິ່ນເຮັດຊຸ້ມທຸກຄົນ ເອົາເຟືອງທຸກຄົນ ທາງໃນຈະມີບ່ອນນັ່ງຄັກແນ່ເດ້ທຸກຄົນເອີຍ. ໂອ້ ທຸກຄົນ ແຕ່ວ່າເຮົາກໍບໍ່ໄດ້ມາແຕ່ວານນີ້ ບ່າວຄຳພົງເດ້ທຸກຄົນເອີຍ ເປັນມາມື້ນີ້ທຸກຄົນ. ມາເບິ່ງການສະແດງຂອງເພິ່ນທຸກຄົນ. ໂອ້ ປ້າ ສະແດງແລ້ວບໍ່ລະ? ຮະ? ສະແດງແລ້ວແຫຼະ? ຍັງ? ໃກ້ແລ້ວບໍ່? ໂອ້ ທຸກຄົນເຫັນບໍ່? ແຕ້ມລິງລາຍຫັ້ນທຸກຄົນ. ນີ້ໆໆ ມີແຕ່ຜູ້ຫຼໍ່ໆ. ໂອ້ ຫຼໍ່ຄັກອີ່ຫຼີທຸກຄົນເອີຍ. ໂອ້ ຫຼໍ່ຫຼາຍທຸກຄົນ. ມາເບິ່ງນຳກັນທຸກຄົນ. ທາງນີ້ກໍຈະເປັນກະບອງໃຫຍ່ທຸກຄົນເອີຍ. ຂໍເຊີນຮ່ວມເປັນເຈົ້າສັດທາສ້າງອົງກະບອງໃຫຍ່ທຸກຄົນ. ອັນນີ້ ເປັນວັງສັບພະຖານັງ ຍັງກິນດີເປັນງາມຄືເກົ່າເດີ. ໃຫ້ມີອາຍຸໝັ້ນຍືນ 101 7 ພັນເທົ່າວັດສາ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນເດີ. ສາທຸ ສາທຸ. ໄປທຸກຄົນ ໄປເບິ່ງນຳກັນທາງນີ້ອີກທຸກຄົນ. ຖ້າໄດ້ຍິນສຽງປະກາດ ໄປເບິ່ງໃກ້ໆນຳກັນທຸກຄົນ. ເພິ່ນຍັງບໍ່ທັນສະແດງທຸກຄົນ ແຕ່ວ່າເພິ່ນເຮັດມ້ຽນໃຫ້ທຸກຄົນຈັກໜ້ອຍ ໜ້າຈະແມ່ນຈັກໜ້ອຍແຫຼະທຸກຄົນ ແຕ່ວ່າຖາມເພິ່ນວ່າຍັງບໍ່ທັນສະແດງທຸກຄົນ. ເປັນຕາມ່ວນເນາະ. ໂອ້ ຫາກະມາປີນີ້ບໍ? ຄືກັນ ໂອ້ ມື້ນີ້ລະຊິເຫັນມ່ວນໆນັ້ນນະ. ໂອ້ ມາແຕ່ໃສລະແມ່ໃຫຍ່? ມາແຕ່ບ້ານໃດລະ? ມາແຕ່ບ້ານນາງນ້ອຍ. ໂອ້ ດີໆໆ ມາທຳບຸນທຳທານ. ໂອ້ ທຸກຄົນ ບາງຄົນກໍບໍ່ເຄີຍມານະທຸກຄົນ. ໄປເບິ່ງນຳກັນທາງນີ້ທຸກຄົນ. ນັກສະແດງເພິ່ນທຸກຄົນ. ນີ້ໆ ທຸກຄົນ ຈະມີໄມ້ນີ້ ເພິ່ນຈັກເພິ່ນຊິເຮັດຫຍັງແຫຼະໂຕນີ້ຫາ ແຕ່ບ່າວຄຳພົງກໍຍັງບໍ່ຊາບ ໜ້າຈະເປັນເພິ່ນມີການສະແດງເອົາໄມ້ນີ້ແຫຼະທຸກຄົນ. ມາເບິ່ງນຳກັນ. ໂອ້ ພຸ້ນ ກຳລັງ ພີ່ນ້ອງເອີຍ ເນາະ ນີ້ ເພິ່ນເລີຍ ນັກສະແດງເພິ່ນນີ້ທຸກຄົນ. ມາຈາກບ້ານ ເພິ່ນມາບ້ານດຶກບ້ານໄກ ພີ່ນ້ອງ ຄືເວົ້າໄປແລ້ວເນາະ ມາຕັ້ງຈິດມາແຕ່ໃຈ ຕັ້ງໃຈມາ ສະບາຍດີ ສະແດງແລ້ວບໍ່ດຽວນີ້ຫາ? ຍັງ ຍັງ ໂອ້ ກຳລັງກຽມບໍ່ນີ້ຫາ? ແມ່ນ ແມ່ນ ຄິດວ່າຊິບໍ່ທັນແລ້ວນະມານີ້. ໂອ້ ທັນ ທັນ ທັນ. ວານນີ້ກໍສະແດງບໍ່ວານນີ້ ຫຼືວ່າມື້ນີ້? ສະແດງ. ໂອ້ ຄືເກົ່າພີ່ນ້ອງເນາະ ຜູ້ບາງຄົນກໍບໍ່ໄດ້ມາຈັກເທື່ອ ຫາກໍມາປີນີ້ ຜູ້ບາງຄົນກໍໄດ້ມາຄູ່ປີ ເພິ່ນກຳລັງແຕ່ງໜ້າແຕ່ງຕາຊິໄດ້ສະແດງນີ້ແຫຼະທຸກຄົນ. ປີບໍ່ໄດ້ມາກໍມີ ກໍໄດ້ບຸນຄືກັນເດີ ເຮົາບໍ່ໃຫ້ໃຈທີ່ນັ້ນ ລໍລຸ້ນລໍເຊຍທຸກຄົນ ລໍເບິ່ງນຳກັນທຸກຄົນ ເປັນບຸນກະບອງໃຫຍ່ທີ່ບ້ານໂພນງາມ ເມືອງອາດສະພອນທຸກຄົນ. ຕອນນີ້ເພິ່ນກຳລັງແຕ່ງໜ້າແຕ່ງຕາ ກໍແຕ່ງແລ້ວ ແລະມີແຕ່ກະກຽມ ລໍອີກບໍ່ດົນທຸກຄົນ ບໍ່ນານຈັກໜ້ອຍເພິ່ນກໍຊິໄດ້ສະແດງກັນທຸກຄົນ. ໂອ້ ທຸກຄົນເອີຍ ມາຊ່ອຍກັນເດີ ມາຊ່ອຍກັນ ມາທານ ຄືວ່າເພິ່ນສືບທອດວັດທະນະທຳອັນເກົ່າແກ່ແຕ່ບູຮານນາການບໍ່ໄດ້ປະ ທຸກຄົນເອີຍ ຍັງສືບທອດມາຮອດປັດຈຸບັນນີ້. ສາມັກຄີກັນໄວ້ ຄືເຂົ້າໜຽວໜຶ້ງໃໝ່ ຢ່າໄດ້ ຖືວ່າສະແດງນີ້ແຕ່ລະປີ ຄູ່ປີບໍ່ໄດ້ຈັດງານນີ້ບໍ່? ແມ່ນ. ໂອ້ ຖືວ່າບໍ່ໄດ້ປະຮີດຄອງປະເພນີອັນເກົ່າແກ່ເຮົາເນາະ. ແມ່ນ. ໄດ້ສືບທອດມາບໍ່ໃຫ້ສູນເສຍເນາະ. ແມ່ນ. ໂອ້ ຄັກໆໆໆ ມາເຫັນແລ້ວ ຄິດວ່າຊິບໍ່ທັນແລ້ວວ່າ ໂອ້ ບໍ່ທັນແທ້ໆວ່າ. ໂອ້ ຄັກຫຼາຍທຸກຄົນເລີຍ. ຄືວ່າຄົນຄົນນີ້ຄົນໄປໃຫ້ມັນແນ່ ຄົນວ່າຄົນແທ້ໆ ມາເບິ່ງກັນທຸກຄົນ ກຳລັງແຕ້ມກັນທຸກຄົນ ມາເບິ່ງ. ຄົນບໍ່ອົວຕົວບໍ່ເອົາ ບໍ່ມີອັນນັ້ນຈັ່ງແມ່ນຄົນເກີດເປັນຄົນ ຄົນບໍ່ທົ່ວປາກບໍ່ລົ້ນ ຄົນບໍ່ຫົວຕົວກໍເອົາ ບໍ່ມີອັນນັ້ນບໍ່ແມ່ນຄົນ ພີ່ນ້ອງເນາະ. ເມົາຫຼິ້ນໝົດລາຄາ ເມົາສຸລາລືມອ້າຍ ເມົາກາຍລືມແກ່ ເມົາຜົວເມຍລືມພໍ່ແມ່ ເມົາສົມບັດ ເບິ່ງດູທຸກຄົນ ລືມສາສະໜາ ມັກຫຼິ້ນເສຍ ໂອ້ ທຸກຄົນ ມັກຫຼິ້ນສູ່ເສຍ ເບິ່ງກຳລັງແຕ້ມກັນທຸກຄົນ ຄົນຫຼາຍເສຍຂອງຝາກ ຂອງຝາກມັກ ໂອ້ ຫຼໍ່ເນາະ ຫຼ້າເນາະ ເພິ່ນວ່າໄດ໋. ໂທ້ ຢ່າໄປ ຄັກຫຼາຍ ຄັກຫຼາຍທຸກຄົນນີ້ ໜ້າໜອງຂອງຜູ້ອື່ນ ຢ່າ ບາດສະແດງນີ້ຊິແບບໃດເນາະ ແຮງຫຼໍ່ກວ່ານີ້ເນາະ ຕໍ່ໜ້າໝູ່ເຈົ້າຍັງຊິໄດ້ອີກ ໄມ້ນີ້ຖືເຮັດຫຍັງໄມ້ນີ້ຫາ? ໂຕນີ້ບໍ່ຊິສະແດງຫາ? ໂອ້ ທຸກຄົນນີ້ ຮະ? ໂອ້ ຖັງບັ້ງທຸກຄົນເອີຍ ຖ້າເບິ່ງທຸກຄົນ ຖັງບັ້ງເພິ່ນວ່າ ທຳຊົ່ວກໍໄດ້ຊົ່ວ ທຳບາບກໍໄດ້ບາບ ພວກພີ່ນ້ອງເນາະ ກໍຄືເວົ້າໄປແລ້ວ ພີ່ນ້ອງເອີຍເນາະ ບຸນກຸສົນທີ່ຕົນສ້າງກຳທາງທຳມະ ໂຈນບໍ່ນຳເອົາ ສ່ວນວ່າບັ້ງອັນນີ້ຈັກຊິເປັນບັ້ງຫຍັງທຸກຄົນ ໜ້າຈະເປັນບັ້ງພີງຫຼືບັ້ງຫຍັງທຸກຄົນເອີຍ. ມາເບິ່ງເພິ່ນກຳລັງແຕ່ງໂຕນັກສະແດງເພິ່ນທຸກຄົນທາງນີ້ຕອນນີ້ຮະ. ຢູ່ໃນໂລກໂລກາທຸກຍາກຄົນຂັບຕີຫາງນີ້ກໍຕາມຄຸນຄວາມ ຄຸນຄວາມງາມ ຄຸນຄວາມດີມີມາໄວ້ໃນໂຕສຳຄັນ ຍິ່ງຕາຍແລ້ວປະປ່ອຍໄວ້ໃຫ້ເຂົາໄດ້ເດີນຕາມເດີ ຜູ້ເຖົ້າຜູ້ແກ່ທຸກຄົນເອີຍ. ລູກກະລູກຮູ້ຈັກຄຸນແມ່ ລູກແສນແກ້ວຮູ້ຈັກຄຸນພໍ່ ໂອ້ ທຸກຄົນ ສຸດຍອດເລີຍ ເຫັນບໍ່? ລູກແກ້ວຮູ້ຈັກຄຸນຄູ ຮຽນສຸດຍອດເລີຍທຸກຄົນ ຮູ້ຄົນຈຶ່ງເຫັນຜົນຄວາມດີ ເພິ່ນວ່າໄດ໋ ພີ່ນ້ອງເນາະ ບາງທີຊິບໍ່ຮູ້ ຖືວ່າການສະແດງເພິ່ນທຸກຄົນແຕ່ລະປີຫັ້ນນະ ຖືວ່າບໍ່ໃຫ້ຂາດ ບໍ່ໃຫ້ສູນຫາຍໄປ ວັດທະນະທຳອັນເກົ່າແກ່ແຕ່ບູຮານນາການ ຂອງລາວເຮົາທຸກຄົນຄັບ ແຕ່ວ່າໜຶ່ງໃນ ສປປ ລາວ ຫາກມີບ່ອນດຽວເລີຍແຫຼະທຸກຄົນ ທີ່ແປກທີ່ສຸດທຸກຄົນເລີຍ. ຢູ່ໜ້າເວທີກະບອງໃຫຍ່ເດີ ບ່ອນທີ່ເຮົາຕົກເອົາແລ້ວ ບ່ອນຕົກໄມ້ນີ້ເນາະ ຕົກໄມ້ເນາະ ຕົກໄມ້ຄາລານເຮົານີ້ພີ່ນ້ອງເນາະ ໄມ້ເປື່ອຍ ຕົກໄມ້ເປື່ອຍເນາະ ທຸກຄົນເລີຍ ມາເບິ່ງກັນ. ອັນນີ້ໜ້າຈະເປັນອາຈານເພິ່ນ ແມ່ອອກແກ່ນະ ແມ່ອອກແກ່ບໍ່? ກຳລັງແຕ້ມກັນທຸກຄົນ ແມ່ອອກແກ່ບໍ່ເນາະ ຄັກຫຼາຍ ຄັກຫຼາຍ ນາເລົ່າ ມີປັດໄຈຢູ່ 20,000 ກີບ ແມ່ອອກໄລ ຖືວ່າຊິໄດ້ເລີ່ມການສະແດງ ຕ້ອງແຕ້ມ ຕ້ອງແບບວ່າແຕ່ງ ທ່ານໝໍ ບັນນາຄຳເນາະ ມີປັດໄຈຢູ່ 20,000 ກີບ ແລ້ວກະທ່ານໝໍ ທ່ານໝໍພອນບໍ່ ມາຈາກເຊໂນ ເພື່ອ ໃຫ້ຄືເວົ້າ ໃຫ້ຄືທຸກຄົນເວົ້າຊັ້ນແຫຼະ ເປັນ